ສະບາຍດີພີ່ນ້ອງ ມາກິນເຂົ້າກັບຊ່ອງກິນແຊບແບບລາວໆອີກ. ມື້ນີ້ກິນເຂົ້າທ່ຽງເນາະ ມື້ນີ້ໄດ້ຕຳບັກຖົ່ວພີ່ນ້ອງ ຕຳບັກຖົ່ວແກ້ມກັບໄສ້ກອກ ໄສ້ກອກລົດໄຟເນາະ ຂອງຈີນ. ແຊບພີ່ນ້ອງ ເຈົ້ານີ້ເນາະ ກອບໆເລີຍ. ໃສ່ໝໍ້ທອດໄດ້ນ້ຳມັນເນາະ. ເຂົ້າໜຽວຄືເກົ່າພີ່ນ້ອງ. ຄົນລາວກິນເຂົ້າໜຽວ ມາ ເຂົ້າໜຽວຮ້ອນໆ ກຳລັງໜຶ້ງແລ້ວ ແຊບໆນຳກັນພີ່ນ້ອງ. ຍັງຮ້ອນໆເດ້. ຄັ້ງແລກໄດ້ຍິນແຕ່ເຂົາວ່າມັນແຊບ. ຄຳໃຫຍ່ໆ. ເປັນໄອທວນໆ. ອອກຫວານໆ. ຍັງຮ້ອນໆຢູ່. ເຂົ້າກັນເດີພີ່ນ້ອງ. ທອດໃສ່ໝໍ້ທອດໄດ້ນ້ຳມັນ. ເດັກນ້ອຍຄືຊິມັກ. ເນື້ອມັນແໜ້ນ. ຮ້ອນໆ ເນື້ອມັນ. ລົດຊາດມັນຈະອອກຫວານໆ ນົວໆ ມີກິ່ນຫອມໆ. ສົນໃຈກໍສັ່ງໄດ້ເດີ. ແໜ້ນອີ່ຫຼີ ແຕ່ລະຂໍ້. ຖົງໜຶ່ງມີ 10 ຂໍ້ ລາຄາ 65,000 ກີບ ພໍກິນເນາະ. ຊື້ໄປໄວ້ປີ້ງໃຫ້ລູກໄປໂຮງຮຽນ. ເນື້ອມັນ ລົດຊາດອອກຫວານໆ ແນ່ນອນ ເດັກນ້ອຍມັກ.ໃຜເຄີຍຂີ່ລົດໄຟ ຊິຮູ້ວ່າເພິ່ນຂາຍເນາະ. ເຂົາເອີ້ນວ່າໄສ້ກອກລົດໄຟ. ແຊບຄືເກົ່າພີ່ນ້ອງ. ມື້ນີ້ໄດ້ຕຳບັກຖົ່ວກິນກັບປີ້ງໄສ້ກອກລົດໄຟ. ສົນໃຈກໍສັ່ງໄດ້ເດີ ແພັກໜຶ່ງ 65 ພັນ ມີ 10 ຂໍ້ ເອົາໄປໃຫ້ລູກໃຫ້ຫຼານກິນໄປໂຮງຮຽນເນາະ. ແຊບ ກິນກັບຕຳກັບຫຍັງກໍແຊບ ກິນເຫຼັ້ນກໍແຊບເນາະ. ຝາກຕິດຕາມຊ່ອງກິນແຊບແບບລາວໆນີ້ເດີ ເພື່ອເປັນກຳລັງໃຈໃຫ້ເຮົາໄດ້ເຮັດຄລິບຕໍ່ໄປເນາະ. ມື້ນີ້ແຊບຄືເກົ່າພີ່ນ້ອງ.